ຕອນແລງວັນທີ 4 ມິຖຸນາ 2025 ທີ່ສະໜາມກິລາບານເຕະມະຫາວິທະຍາໄລແຫ່ງຊາດ ໄດ້ມີການແຂ່ງຂັນເຕະບານມິດຕະພາບຂຶ້ນ ລະຫວ່າງທີມການນຳພະນັກງານຫຼັກແຫຼ່ງກະຊວງສຶກສາທິການ ແລະ ກິລາ ພົບກັບທີມການນຳ ແລະ ພະນັກງານຫຼັກແຫຼ່ງຂອງມະຫາວິທະຍາໄລແຫ່ງຊາດ ເພື່ອສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກກະຊວງສຶກສາທິການ ແລະ ກິລາ ທີ່ຈະຈັດຂຶ້ນໃນມໍ່ໆນີ້, ພ້ອມທັງເປັນການສ້າງຂະບວນການຕ້ອນຮັບ ແລະ ສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດ, ນັ້ນກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໃຫ້ມີບັນຍາກາດຟົດຟື້ນ ແລະ ມີຄວາມໝາຍຄວາມສຳຄັນຍິ່ງຂຶ້ນ. ໂດຍໃຫ້ກຽດນຳພາຂອງສະຫາຍປະລິນຍາເອກ ສຳລານ ພັນຄະວົງ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ສະຫາຍ ຈິງມະໂນ ພົມມະຫາໄຊ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທັງເປັນຫົວໜ້າອະນຸກຳມະການຂະບວນການ ແລະ ໂຄສະນາ, ສະຫາຍຮອງສາດສະດາຈານປະລິນຍາເອກ ສິນທະວອນ ດາລາວົງ ຮອງເລຂາຄະນະບໍລິຫານງານອົງຄະນະພັກມະຫາວິທະຍາໄລແຫ່ງຊາດ, ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ, ພ້ອມດ້ວຍການນຳ ແລະ ພະນັກງານຫຼັກແຫຼ່ງທັງສອງພາກສ່ວນເຂົ້າຮ່ວມ. ຜ່ານການແຂ່ງຂັນທີ່ເຕັມໄປດ້ວຍຄວາມສາມັກຄີມິດຕະພາບ, ຜົນປາກົດວ່າທັງສອງທີມສະເໝີກັນໄປດ້ວຍຄະແນນ 2 ປະຕູຕໍ່ 2. ທັງນີ້ ໃນໄລຍະຜ່ານມາ, ກະຊວງສຶກສາທິການ ແລະ ກິລາ ໄດ້ຈັດໃຫ້ມີຫຼາຍຂະບວນການ ເພື່ອຕ້ອນຮັບກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກກະຊວງສຶກສາທິການ ແລະ ກິລາ, ບໍ່ວ່າຈະເປັນການແຂ່ງຂັນກິລາດອກປີກໄກ່ມິດຕະພາບ, ການສຳມະນາວິທະຍາສາດ, ການຈັດຟ້ອນລຳວົງລາວມາດຕະຖານ ແລະ ໃນວັນທີ 6 ມິຖຸນານີ້ ຈະໄດ້ມີການປະກວດແຂ່ງຂັນສິລະປະວັນນະຄະດີຕື່ມອີກ.